ລາວຟຸດບອລ ຍິນດີນຳສະເໜີ. ລີໂອເນວ ເມສຊີ ຄຳວ່າຢຸດໃຊ້ກັບລາວບໍ່ໄດ້. ເຖິງວ່າເວລາຈະຜ່ານໄປຈັກຍຸກຈັກສະໄໝ, ນັກເຕະຫຼາຍຄົນຜ່ານມາແລ້ວຜ່ານໄປ, ຕຳນານຫຼາຍໆຄົນປະກາດເລີກຫຼິ້ນສິ້ນສຸດຍຸກ, ນັກເຕະດາວລຸ້ງຍຸກໃໝ່ຫຼາຍໆຄົນຂຶ້ນມາລະເບີດຟອມ, ແຕ່ຊາຍຄົນນີ້, ຊາຍທີ່ມີອາຍຸ 35 ໃກ້ 36 ຍັງຄົງໄລ່ລ່າສະຖິຕິການຍິງປະຕູ, ການແອັດຊິດ, ໄລ່ລ່າຖ້ວຍແຊ້ມ, ຖ້ວຍລາງວັນສ່ວນໂຕຍັງຢູ່ໃນຈຸດສູງສຸດ ແລະ ຍັງຄວ້າລາງວັນນັກເຕະທີ່ດີທີ່ສຸດອີກຄັ້ງ ແລະ ລາງວັນບາລົງດໍ ເບິ່ງຊົງແລ້ວກໍຄືຊິໄດ້ຄືກັນ. ເອີ້ນໄດ້ວ່າຍັງບໍ່ມີໃຜຂຶ້ນມາທຽບຄວາມເກັ່ງ, ຄວາມມະຫັດສະຈັນ, ຄວາມຄາດໃນການຫຼິ້ນບານ, ຄວາມສຳເລັດຕ່າງໆຂອງລາວໄດ້ເລີຍ. ຍັງຫາໂຕແທນບໍ່ໄດ້ ຫຼື ອາດຈະບໍ່ມີເລີຍກໍເປັນໄດ້. ເດີນໜ້າທຳລາຍສະຖິຕິການຍິງປະຕູຂອງໂຕເອງ ຈຳນວນ 700 ປະຕູ, ຄວາມສຳເລັດທີ່ບໍ່ມີວັນສິ້ນສຸດ, ລາງວັນຕ່າງໆນານາຍາວປານທາງລົດໄຟ. ເມສຊີທີ່ມີປີທີ່ໂຄດຈະດີທີ່ສຸດໃນອາຊີບບານເຕະຂອງລາວແລ້ວ, ກັບອາຍຸ 35 ປີທີ່ນັກເຕະຫຼາຍຄົນອາດຈະເລີກຫຼິ້ນ ແລະ ຢຸດເຕະບານໄປແລ້ວ, ແຕ່ຄຳວ່າຢຸດຍັງຄົງໃຊ້ກັບເມສຊີບໍ່ໄດ້. ລ່າສຸດຊັດປະຕູທີ 700 ຂອງເຈົ້າໂຕໃນນາມສະໂມສອນ ແລະ ແຕ່ລະການທຳລາຍສະຖິຕິການຍິງປະຕູຂອງລາວ ມັນມີຄວາມໝາຍທາງປະຫວັດສາດບານເຕະທັງໝົດເລີຍ. ປະຕູທີ 500 ຊັດໃສ່ເຣອັລມາດຣິດໃນເສິກແອລກາຊິໂກ ພ້ອມກັບທ່າດີໃຈຊູເສື້ອໃສ່ແຟນບານມາດຣິດລະດັບຕຳນານ. ປະຕູທີ 600 ຊັດໃສ່ລິເວີພູລໃນ UCL ປີ 2019 ກັບລູກຟຣີຄິກທີ່ໂຄດບ້າໂຄດເຖື່ອນ ໂຄດອັນຕະລາຍລູກນັ້ນ. ແລະ ລ່າສຸດ ເມສຊີໃນໄວ 35 ທີ່ຍັງບໍ່ຢຸດເຮັດສະຖິຕິ ກັບການຊັດປະຕູທີ 700 ໃສ່ໂອລິມປິກມາກເຊຍ. ການຍິງຟຣີຄິກ 61 ປະຕູຫຼາຍທີ່ສຸດເປັນອັນດັບທີ 8 ຂອງປະຫວັດສາດບານເຕະ, ຄວ້າລາງວັນສ່ວນໂຕ 77 ຄັ້ງ, ຟັງບໍ່ຜິດດອກ 77 ຄັ້ງ, ຄວ້າລາງວັນບາລົງດໍ 7 ຄັ້ງຫຼາຍທີ່ສຸດ, ຄວ້າແຊ້ມບານໂລກກັບອາເຈນຕິນາ, ຕິດທີມດີເດັ່ນຂອງຟີຟາ, ຄວ້າລາງວັນນັກເຕະດີເດັ່ນແຫ່ງປີຂອງຟີຟາ, ຄວ້າລາງວັນນັກເຕະທົວນາເມັນຂອງບານໂລກ, ເປັນໂຕແບກໂຕສຳຄັນຂອງອາເຈນຕິນາ, ພາທີມຄວ້າແຊ້ມໂລກ, ເອີ້ນໄດ້ວ່າເຈົ້າໂຕຄວ້າເກືອບທຸກແຊ້ມທີ່ມີໃນໂລກໃບນີ້ແລ້ວ. ລີໂອເນວ ເມສຊີ ໃນໄວ 35 ທີ່ໃກ້ຈະ 36 ໃນອີກ 3 ເດືອນນີ້ແລ້ວ, ທຸກຄົນຍັງຄົງເວົ້າເຖິງລາວ, ສັນເສີນລາວ ແລະ ຍັງຕິດຕາມລາວຢູ່ສະເໝີ, ບໍ່ເຄີຍປ່ຽນແປງ, ຍັງຄົງເປັນໄອດອລໃຫ້ເດັກຍຸກໃໝ່ມາໂດຍຕະຫຼອດ. ສະຖິຕິການລົງຫຼິ້ນໃນລະດູການນີ້ 39 ນັດ, ຊັດໄປ 30 ປະຕູ, 20 ແອັດຊິດ, ອາຍຸເປັນພຽງໂຕເລກສຳລັບລາວ, ຍັງຄົງເດີນໜ້າລ່າສະຖິຕິທຸກສິ່ງທຸກຢ່າງທີ່ຂວາງໜ້າຕໍ່ໄປ ແບບບໍ່ມີວັນສິ້ນສຸດ, ບໍ່ມີວັນຢຸດທີ່ຈະເຮັດມັນ. ສຸດທ້າຍແລ້ວ ເມສຊີບໍ່ມີອັນໃດໃຫ້ຕ້ອງພິສູດອີກຕໍ່ໄປແລ້ວ. ແຊ້ມໂລກ, ແຊ້ມທີ່ເຈົ້າໂຕຕາມຫາມາດົນກໍສາມາດຄວ້າມັນມາໄດ້ແລ້ວ. ລາງວັນ ແລະ ສະຖິຕິຕ່າງໆ ມັນຄົງຈະອີກດົນທີ່ຈະຫາໃຜມາທຽບກັບລາວໄດ້. ຈົ່ງມີຄວາມສຸກ ແລະ ມ່ວນຊື່ນໃນການເບິ່ງລາວລົງຫຼິ້ນເທົ່າທີ່ເຈົ້າຈະເຮັດໄດ້ຊະ, ເພາະເຮົາອາດຈະບໍ່ໄດ້ເຫັນນັກເຕະແບບເມສຊີອີກດົນ ຫຼື ອາດຈະບໍ່ເຫັນອີກກໍເປັນໄດ້. ນັກເຕະທີ່ເຖິງຈະຜ່ານໄປຈັກຍຸກຈັກສະໄໝ, ແຕ່ກໍຍັງຄືເກົ່າ, ຍັງຄົງຄວາມໂຫດຄວາມຄາດໃນການທຳລາຍສະຖິຕິຂອງຕົວເອງຢູ່ຕະຫຼອດ ແລະ ຄຳວ່າຢຸດມັນຄົງຈະໃຊ້ກັບລາວບໍ່ໄດ້ເລີຍ. ລີໂອເນວ ເມສຊີ.